ຄວາມສຸກເປັນຂອງຜູ້ທີ່ດຳເນີນຊີວິດຢ່າງບໍ່ມີຄວາມຜິດ, ຄືຜູ້ທີ່ດຳເນີນຊີວິດຕາມກົດບັນຍັດຂອງອົງພະຜູ້ເປັນເຈົ້າ. ພັນທະກິດມານາປະຈຳວັນ ພູມໃຈນຳສະເໜີ ລາຍການມານາປະຈຳວັນ, ເລື່ອງລາວທີ່ຈະເສີມສ້າງຊີວິດຝ່າຍຈິດວິນຍານໃຫ້ເຂັ້ມແຂງ ແລະ ເຕີບໂຕຂຶ້ນໃນທາງແຫ່ງອົງພະຜູ້ເປັນເຈົ້າ. ສະບາຍດີທ່ານຜູ້ຟັງ, ຂໍຕ້ອນຮັບເຂົ້າສູ່ຊ່ວງເວລາລາຍການມານາປະຈຳວັນ. ຫົວຂໍ້ໃນວັນນີ້ຄື ນັກປະຕິບັດ ແລະ ພະວະຈະນະຂອງພະເຈົ້າທີ່ຈະສຶກສາຮ່ວມກັນໃນວັນນີ້ ກໍປາກົດຢູ່ໃນພະທຳຢາໂກໂບ ບົດ 1 ຂໍ້ 19 ເຖິງ 27 ກໍໄດ້ປາກົດເລື່ອງລາວ ແລະ ເນື້ອຫາທັງໝົດດັ່ງຕໍ່ໄປນີ້ວ່າ: ພີ່ນ້ອງທີ່ຮັກທັງຫຼາຍຂອງເຮົາເອີຍ, ຈົ່ງຈົດຈຳຂໍ້ນີ້ໄວ້, ຄືໃຫ້ທຸກຄົນວ່ອງໄວໃນການຟັງ, ຊ້າໃນການເວົ້າ, ຊ້າໃນການຄຽດຮ້າຍ, ເພາະຄວາມຮ້າຍຂອງມະນຸດບໍ່ໄດ້ເຮັດໃຫ້ຄວາມຍຸຕິທຳຂອງພະເຈົ້າເກີດມາ. ເຫດສະນັ້ນ, ຈົ່ງເລີກຈາກຄວາມຊົ່ວມົວໝອງທຸກຢ່າງ ແລະ ຄວາມຊົ່ວຮ້າຍອັນເຫຼືອຫຼາຍ. ຈົ່ງນ້ອມໃຈຮັບເອົາພະທຳທີ່ປູກຝັງໄວ້ແລ້ວນັ້ນ, ຊຶ່ງສາມາດຊ່ວຍຈິດວິນຍານຂອງພວກເຈົ້າໃຫ້ພົ້ນໄດ້. ຢ່າຫຼອກລວງຕົນເອງໂດຍພຽງແຕ່ຟັງພະທຳຂອງພະເຈົ້າເທົ່ານັ້ນ, ແຕ່ຈົ່ງປະຕິບັດຕາມພະທຳນັ້ນຢ່າງແທ້ຈິງ. ຜູ້ໃດທີ່ຟັງພະທຳແລ້ວບໍ່ເຮັດຕາມ, ກໍເປັນດັ່ງຄົນທີ່ແຍງແວ່ນ ແລະ ເບິ່ງເຫັນໜ້າຂອງຕົນເອງຕາມທີ່ເປັນຢູ່. ພໍເມື່ອແຍງເບິ່ງຕົນເອງແລ້ວກໍອອກໄປ, ແລ້ວກໍລືມໃນທັນທີນັ້ນໂລດວ່າຕົນເອງເປັນຢ່າງໃດ. ແຕ່ຜູ້ໃດທີ່ພິຈາລະນາເບິ່ງຢ່າງລະມັດລະວັງໃນກົດບັນຍັດອັນຄົບຖ້ວນ, ຊຶ່ງເຮັດໃຫ້ມີອິດສະຫຼະພາບ ແລະ ຕັ້ງໝັ້ນຢູ່ໃນກົດບັນຍັດນັ້ນ, ຜູ້ນັ້ນກໍບໍ່ແມ່ນຜູ້ທີ່ໄດ້ຍິນແລ້ວລືມໄປ, ແຕ່ເປັນຜູ້ປະຕິບັດຕາມ. ຄົນນັ້ນແຫຼະຈະໄດ້ຮັບພະພອນຈາກພະເຈົ້າໃນສິ່ງທີ່ຕົນກະທຳ. ຖ້າຜູ້ໃດຄິດວ່າຕົນເປັນຄົນມີທຳມະ, ແຕ່ບໍ່ໄດ້ຫ້າມລີ້ນຂອງຕົນແລ້ວ, ທຳມະຂອງຜູ້ນັ້ນກໍບໍ່ມີປະໂຫຍດ ແລະ ເປັນການຫຼອກລວງຕົນເອງເທົ່ານັ້ນ. ທຳມະທີ່ບໍລິສຸດ ແລະ ບໍ່ມີການຊົ່ວມົວໝອງຕໍ່ພະພັກພະເຈົ້າ ຜູ້ຊົງເປັນພະບິດາເຈົ້າ ກໍມີດັ່ງນີ້, ຄືການຢ້ຽມຢາມລູກກຳພ້າ ແລະ ຍິງໝ້າຍທີ່ມີຄວາມທຸກຮ້ອນ ແລະ ການຮັກສາຕົວໃຫ້ພົ້ນຈາກການດ່າງພ້ອຍຂອງໂລກ ຢ່າງຊົມຊື່ນໃນຈິດໃຈເຖີດ. ຂໍໃຫ້ຍ້ອງຍໍສັນລະເສີນພະເຈົ້າດ້ວຍສຽງດັງ, ທັງຖືດາບອັນຄົມຢູ່ໃນມືຂອງພວກເຂົາດ້ວຍ, ເພື່ອເອົາຊະນະຊົນຊາດທັງຫຼາຍ ແລະ ລົງໂທດຄົນທຸກຊາດທຸກພາສານັ້ນ, ເພື່ອເອົາໂສລາມບັນດາກະສັດຂອງພວກເຂົາ ແລະ ໃຊ້ໂສ້ເຫຼັກຮັດຜູ້ນຳຂອງພວກເຂົາໄວ້, ເພື່ອລົງໂທດຊົນຊາດຕາມທີ່ພະເຈົ້າໄດ້ບັນຊາ. ນີ້ແມ່ນໄຊຊະນະແຫ່ງປະຊາຊົນຂອງພະເຈົ້າ. ຈົ່ງຍ້ອງຍໍສັນລະເສີນອົງພະຜູ້ເປັນເຈົ້າເຖີດ. 150. ຈົ່ງຍ້ອງຍໍສັນລະເສີນອົງພະຜູ້ເປັນເຈົ້າ. ຈົ່ງຍ້ອງຍໍສັນລະເສີນພະເຈົ້າໃນວິຫານຂອງພະອົງ. ຈົ່ງຍ້ອງຍໍສັນລະເສີນພະກຳລັງໃນສະຫວັນຊັ້ນຟ້າ. ຈົ່ງຍ້ອງຍໍສັນລະເສີນເພາະສິ່ງຍິ່ງໃຫຍ່ທີ່ໄດ້ຊົງກະທຳ. ຈົ່ງຍ້ອງຍໍສັນລະເສີນຄວາມຍິ່ງໃຫຍ່ສູງສຸດຂອງພະອົງ. ຈົ່ງຍ້ອງຍໍສັນລະເສີນພະອົງໂດຍເປົ່າແກສຽງດັງໆ. ຈົ່ງຍ້ອງຍໍສັນລະເສີນພະອົງໂດຍດີດກີຕາ ແລະ ໝາກກະຈັບປີ່. ຈົ່ງຕີກອງ ແລະ ຟ້ອນລຳຍ້ອງຍໍສັນລະເສີນພະອົງ. ຈົ່ງດີດກີຕາ ແລະ ເປົ່າຂຸຍຍ້ອງຍໍສັນລະເສີນພະອົງ. ຈົ່ງຍ້ອງຍໍສັນລະເສີນພະອົງດ້ວຍການຕົບສິ່ງ. ຈົ່ງຍ້ອງຍໍສັນລະເສີນພະອົງດ້ວຍການຕົບແຊງ. ຂໍໃຫ້ທຸກສິ່ງທີ່ຫາຍໃຈຢູ່ນັ້ນ ຈົ່ງຍ້ອງຍໍສັນລະເສີນອົງພະຜູ້ເປັນເຈົ້າ. ຈົ່ງຍ້ອງຍໍສັນລະເສີນອົງພະຜູ້ເປັນເຈົ້າເຖີດ. ະທັງໝົດນີ້ກໍຄືເລື່ອງລາວ ແລະ ເນື້ອຫາຈາກພະວະຈະນະຂອງພະເຈົ້າ, ເຊິ່ງປາກົດຢູ່ໃນພະທຳເພງສັນລະເສີນ ບົດທີ 148 ເຖິງ 150. ສຶກສາຮ່ວມກັນກັບລາຍການມານາປະຈຳວັນສຳລັບໃນວັນນີ້ ໃນຫົວຂໍ້ ນັກປະຕິບັດ. ຕອນທີ່ເຮົາຫາກໍຍ້າຍເຮືອນມາຢູ່ໃນຊຸມຊົນໃໝ່, ເຮົາໄດ້ເຊີນອ້າຍ ແລະ ເອື້ອຍໃພ້ມາຮັບປະທານອາຫານແລງນຳກັນໃນວັນອາທິດ. ຂະນະທີ່ເຮົາກຳລັງຕ້ອນຮັບພວກເຂົາທີ່ປະຕູ, ມີສຽງປະຫຼາດເຮັດໃຫ້ພວກເຂົາຕ້ອງແນມເຂົ້າໄປໃນເຮືອນຄົວ. ເມື່ອຂ້ອຍແນມຕາມໄປ, ຂ້ອຍຕົກໃຈຈົນຕົວແຂງ. ທໍ່ນ້ຳຈາກເຄື່ອງລ້າງຈານຂະໜາດພົກພາເກົ່າໆຂອງເຮົາກຳລັງແກວ່ງໄປມາຢ່າງແຮງ ຄືກັບງວງຊ້າງທີ່ກຳລັງຢາກຮ້າຍ ແລະ ນ້ຳກໍເຕັມໄປໝົດ. ເອື້ອຍໃພ້ຊື່ວ່າຊູ ໄດ້ລົງມືທັນທີ. ນາງປ່ອຍມືຈາກກະເປົາຖື ແລ້ວເຂົ້າໄປເຖິງເຮືອນຄົວກ່ອນຂ້ອຍ. ນາງປິດນ້ຳແລ້ວຂໍຜ້າ ແລະ ໄມ້ຖູພື້ນ. ເຮົາໃຊ້ເວລາ 15 ນາທີທຳອິດທີ່ພົບກັນດ້ວຍການນັ່ງເຊັດພື້ນ. ຊູເປັນນັກປະຕິບັດ ແລະ ໂລກນີ້ໜ້າຢູ່ຫຼາຍຂຶ້ນເພາະນັກປະຕິບັດຄືນາງ. ຄົນເຫຼົ່ານີ້ຄືຄົນທີ່ພ້ອມສະເໝີທີ່ຊ່ວຍອອກເງິນ, ມີສ່ວນຮ່ວມ ແລະ ຫາກຈຳເປັນ, ພວກເຂົາກໍພ້ອມທີ່ຈະເປັນຜູ້ນຳ. ນັກປະຕິບັດຫຼາຍຄົນໃນໂລກນີ້ເປັນຜູ້ທີ່ປະພຶດຕາມພະທຳພ້ອມ. ຄົນເຫຼົ່ານີ້ເປັນຜູ້ຕິດຕາມພະເຢຊູ ທີ່ຮັບເອົາຄຳທ້າທາຍຂອງຢາໂກໂບໄວ້ໃນໃຈທີ່ວ່າ, ຢ່າຫຼອກລວງຕົນເອງໂດຍພຽງແຕ່ຟັງພະທຳຂອງພະເຈົ້າເທົ່ານັ້ນ, ແຕ່ຈົ່ງປະຕິບັດຕາມພະທຳນັ້ນຢ່າງແທ້ຈິງ. ບົດ 1 ຂໍ້ 22. ເຈົ້າກຳລັງເຮັດທຸກຢ່າງທີ່ເຈົ້າຮູ້ວ່າພະເຈົ້າຢາກໃຫ້ເຈົ້າເຮັດຢູ່ຫຼືບໍ່? ໃນຂະນະທີ່ເຈົ້າອ່ານພະຄຳຂອງພະເຈົ້າ, ຈົ່ງນຳສິ່ງທີ່ເຈົ້າຮຽນຮູ້ໄປປະຕິບັດ, ເລີ່ມຕົ້ນຈາກການຟັງແລ້ວປະຕິບັດຕາມ. ຜູ້ທີ່ເຊື່ອຟັງກໍຈະໄດ້ຮັບພະພອນຈາກພະເຈົ້າ. ຢາໂກໂບ ບົດ 1 ຂໍ້ 25. ມາເຖິງຊ່ວງສຸດທ້າຍຂອງລາຍການ, ກ່ອນຈາກກັນໄປ, ຂໍ້ຄິດສຳລັບວັນນີ້ໄດ້ກ່າວໄວ້ວ່າ, ຄຸນຄ່າຂອງພະຄຳພີບໍ່ໄດ້ຢູ່ທີ່ຄວາມຮູ້ໃນພະທຳເທົ່ານັ້ນ, ແຕ່ຢູ່ທີ່ການເຊື່ອຟັງພະທຳດ້ວຍ.